ວິທີສະໝັກ ຫຼື ລົງທະບຽນນຳໃຊ້ເວັບໄຊມິກູລາ. ໜຶ່ງ, ໃຫ້ທຸກທ່ານເຂົ້າໄປທີ່ແອັບ Google Chrome ຫຼື Google ໃນມືຖືຂອງທ່ານ ແລ້ວພິມໄປວ່າ migula.com ແລ້ວຈະເຂົ້າມາໜ້າຕ່າງນີ້. ໃຫ້ເຮົາກົດໂອເຄ ເພື່ອດຳເນີນຂັ້ນຕອນຕໍ່ໄປ. ຫຼັງຈາກນັ້ນ ໃຫ້ເຮົາກົດໄປທີ່ເຂົ້າສູ່ລະບົບ ທີ່ເທິງເບື້ອງຂວາມື ແລ້ວແອັບກໍຈະເຂົ້າມາໜ້າຕ່າງເພື່ອເຂົ້າສູ່ລະບົບ. ຖ້າເຮົາເຄີຍສະໝັກແລ້ວ ໃຫ້ກົດເຂົ້າສູ່ລະບົບທີ່ເປັນແຖບສີຂຽວໄດ້ເລີຍ. ແຕ່ຖ້າຍັງບໍ່ທັນສະໝັກ ຫຼື ເຂົ້າລະບົບຈັກເທື່ອ ແລະ ເປັນບັນຊີໃໝ່ ແລ້ວກໍສະໝັກໄດ້ເລີຍ. ໃນການສະໝັກ ສາມາດສະໝັກໄດ້ເຖິງສາມຮູບແບບ. ຖ້າເຮົາຍັງບໍ່ທັນສະໝັກ ຫຼື ເຄີຍນຳໃຊ້ຈັກເທື່ອ, ໜຶ່ງ, ສາມາດລົງທະບຽນດ້ວຍອີເມວ, ໃຫ້ກອກຕາມໜ້າຈໍເລີຍ, ໃສ່ອີເມວ ແລະ ລະຫັດຜ່ານ. ສອງ, ສາມາດລົງທະບຽນດ້ວຍ Google ໃນມືຖືຂອງເຮົາໄດ້ເລີຍ, ພຽງແຕ່ກົດເຂົ້າເຄື່ອງໝາຍ Google ຢູ່ເບື້ອງລຸ່ມ. ສາມ, ສາມາດລົງທະບຽນດ້ວຍການຜູກກັບ Facebook ເຮົາກໍໄດ້. ແລະ ຄລິບນີ້ຈະພາທຸກທ່ານມາສະໝັກ ຫຼື ລົງທະບຽນຜູກກັບ Google. ກົດເຂົ້າເຄື່ອງໝາຍ Google ເລີຍ. ຫຼັງຈາກນັ້ນ ລະບົບກໍຈະໃຫ້ເຮົາເລືອກອີເມວທີ່ໂຊຂຶ້ນມາ. ໃຫ້ເຮົາກົດເຂົ້າໄປທີ່ອີເມວ ແລ້ວກໍກົດດຳເນີນຕໍ່ ແລ້ວກໍກົດໂອເຄ. ຫຼັງຈາກນັ້ນກໍຈະໃຫ້ເຮົາເລືອກວ່າຮູ້ຈັກເວັບໄຊນີ້ໄດ້ແນວໃດ, ຈະເລືອກເອົາຕົວໃດກໍໄດ້ ແລ້ວກົດດຳເນີນຕໍ່. ພຽງເທົ່ານີ້ການສະໝັກກໍສຳເລັດແລ້ວ. ວິທີນຳໃຊ້ແຕ່ລະເຄື່ອງມືໃນເວັບໄຊມິກູລາ. ຫຼັງຈາກທີ່ເຮົາລົງທະບຽນແລ້ວ ຈະປາກົດໜ້າຕ່າງເວັບໄຊຂຶ້ນມາ. ໜຶ່ງ, ໃນເວັບໄຊ ເຮົາສາມາດເລືອກພາສາໄດ້ເຖິງຫ້າພາສາ, ບໍ່ວ່າຈະເປັນພາສາລາວ, ໄທ, ອັງກິດ, ຫວຽດນາມ ແລະ ຈີນ. ການປ່ຽນພາສາແມ່ນໃຫ້ເຮົາກົດບ່ອນທີ່ເປັນຮູບທຸງຊາດໄດ້ເລີຍ. ເລືອກທຸງຊາດໃດ ພາສາກໍຈະເປັນພາສານັ້ນ. ສ່ວນແຖບຕໍ່ມາຢູ່ເບື້ອງຂວາຂອງການປ່ຽນພາສາ ທີ່ເປັນໄອຄອນກະດິ່ງ ແມ່ນໄອຄອນທີ່ບົ່ງບອກເຖິງການແຈ້ງເຕືອນຕ່າງໆ ໃຫ້ເຮົາເຫັນວ່າມີການແຈ້ງເຕືອນຫຍັງເຂົ້າມາຫາເຮົາ. ສາມາດກົດເຂົ້າໄປເບິ່ງໄດ້ເມື່ອມີການແຈ້ງເຕືອນຕ່າງໆມາຫາເຮົາ. ແລະ ຟັງຊັນທີ່ຢາກນຳສະເໜີສຸດໆ ແມ່ນແຖບທີ່ຢູ່ເບື້ອງຂວາ ທີ່ຂຶ້ນໂຊເປັນໄອຄອນອີເມວຂອງເຮົາ, ເພາະເຮົາສາມາດຝາກຮ້ານ ຫຼື ການບໍລິການຂອງເຮົາໄດ້ ເຊັ່ນ ຮ້ານອາຫານ, ທີ່ພັກ, ລົດນຳສົ່ງ, ສາມາດເອົາເຂົ້າໃນເວັບໄຊມິກູລາໄດ້ເລີຍ. ມາເບິ່ງວິທີກັນເລີຍວ່າຝາກຮ້ານ ແລະ ການບໍລິການຂອງເຮົາແບບໃດ. ເມື່ອເຮົາກົດເຂົ້າໄປແລ້ວ ຈະໃຫ້ເຮົາເລືອກວ່າ ໜຶ່ງ, ທຸລະກິດຂອງຂ້ອຍ. ເຮົາສາມາດຝາກຮ້ານ ຫຼື ສະຖານທີ່ທ່ອງທ່ຽວຂອງເຮົາໄດ້, ລວມເຖິງຮູບພາບ. ຫຼັງຈາກເຮົາກົດໄປແລ້ວ ແມ່ນຈະເດ້ງມາໜ້າຕ່າງນີ້, ໃຫ້ເຮົາກົດຄຳວ່າ ສ້າງທຸລະກິດໃໝ່ໜຶ່ງຄັ້ງ. ແລ້ວເຮົາສາມາດເລືອກໄດ້ເລີຍວ່າເຮົາໃຫ້ບໍລິການກ່ຽວກັບຫຍັງ, ທ່ອງທ່ຽວ, ຮ້ານອາຫານ ຫຼື ການບໍລິການພາຫະນະ. ຫຼັງຈາກທີ່ເຮົາເລືອກແລ້ວ ໃຫ້ກົດດຳເນີນຕໍ່ ຫຼື ກອກຂໍ້ມູນໃສ່ຕາມນີ້ໄດ້ເລີຍ, ຊື່ຮ້ານ, ລາຍລະອຽດ, ເວລາ, ອີເມວ ແລະ ເບີໂທ, ແລ້ວກົດດຳເນີນຕໍ່. ແລ້ວຫຼັງຈາກນັ້ນ ໃຫ້ກອກທີ່ຢູ່ຮ້ານເຮົາໃສ່, ແລ້ວກໍກົດສ້າງໄດ້ເລີຍ. ພຽງເທົ່ານີ້ ຮ້ານ ແລະ ການບໍລິການຂອງເຮົາກໍຈະຢູ່ໃນເວັບໄຊມິກູລາແລ້ວ. ແລ້ວຕໍ່ມາແມ່ນຄຳວ່າຂໍ້ມູນເວັບໄຊ. ເຮົາສາມາດເຂົ້າໄປອ່ານ ຫຼື ທຳຄວາມເຂົ້າໃຈກ່ຽວກັບເວັບໄຊມິກູລາໄດ້ເລີຍ. ຕໍ່ມາແມ່ນໄອຄອນການເຕີມເງິນ. ສ່ວນຕົວນີ້ທາງເວັບໄຊຍັງບໍ່ທັນໃຫ້ເປີດນຳໃຊ້ເທື່ອເດີ. ສີ່, ແມ່ນການອອກຈາກລະບົບ. ຈະໃຊ້ໃນກໍລະນີທີ່ເຮົາຢາກອອກຈາກລະບົບ ແລ້ວເຂົ້າອີເມວ ຫຼື ສະໝັກໃໝ່ນັ້ນເອງ. ແລ້ວຕໍ່ມາຈະພາທຸກທ່ານໄປທຳຄວາມເຂົ້າໃຈກ່ຽວກັບໄອຄອນຢູ່ດ້ານລຸ່ມ. ສ່ວນໄອຄອນທີ່ເປັນໂລໂກ້ແມັບຢູ່ດ້ານລຸ່ມເບື້ອງຊ້າຍມື, ເມື່ອເຮົາຄລິກເຂົ້າໄປແລ້ວ ກໍຈະປາກົດໜ້າຕ່າງນີ້ຂຶ້ນມາ. ບໍ່ວ່າຈະເປັນສະຖານທີ່ທ່ອງທ່ຽວ ຫຼື ສະຖານທີ່ສຳຄັນຕ່າງໆ ທີ່ຢູ່ໃກ້ຄຽງກໍຈະໂຊຂຶ້ນມາ. ເຮົາສາມາດກົດເຂົ້າໄປເບິ່ງແມັບ ເພື່ອໃຫ້ນຳທາງໄປສູ່ຮ້ານດັ່ງກ່າວທີ່ເຮົາຢາກໄປ. ສ່ວນແຖບຕໍ່ມາຢູ່ເບື້ອງຂວາມື ແມ່ນແຖບໃຫ້ເຮົາຊອກຫາຮ້ານອາຫານ ຫຼື ເຄື່ອງດື່ມຕ່າງໆ. ເຮົາສາມາດເຊັກຊື່ຮ້ານ, ເບິ່ງຮ້ານ ຫຼື ເມນູອາຫານກ່ອນໄດ້ ຜ່ານຮູບພາບຮ້ານດັ່ງກ່າວທີ່ໄດ້ອັບລົງຢູ່ໜ້າຕ່າງນີ້ ແລະ ເຮົາຍັງສາມາດຕິດຕໍ່ສອບຖາມຮ້ານດັ່ງກ່າວໄດ້ເຊັ່ນດຽວກັນ ດ້ວຍການກົດໄອຄອນເປັນຮູບພາບ WhatsApp. ນອກນີ້ຍັງສາມາດໃຫ້ແມັບນຳທາງເຮົາໄປໄດ້ດ້ວຍ ດ້ວຍການກົດໄອຄອນທີ່ເປັນຮູບແມັບນັ້ນເອງ. ສ່ວນແຖບຕໍ່ມາທີ່ຢູ່ເບື້ອງຂວາ ແມ່ນແຖບທີ່ຄົ້ນຫາທີ່ພັກ, ບໍ່ວ່າຈະເປັນອາພາດເມັນ, ໂຮງແຮມຕ່າງໆ. ເມື່ອເຮົາເຂົ້າມາໜ້າຕ່າງນີ້ ກໍຈະເຫັນຊື່ທີ່ພັກ, ຮູບພາບ ເພື່ອອຳນວຍຄວາມສະດວກຕ່າງໆ. ເຮົາສາມາດກົດສອບຖາມ ຫຼື ຈອງທີ່ພັກໄດ້ ພຽງແຕ່ກົດໄປທີ່ໄອຄອນ WhatsApp ເພື່ອຕິດຕໍ່ຫາທີ່ພັກທີ່ເຮົາຢາກຈອງນັ້ນເອງ. ແລະ ສ່ວນໄອຄອນທີ່ເປັນແຖບແມັບ ກໍຈະບອກເສັ້ນທາງນຳທາງເຮົາໄປ. ແລະ ແຖບຕໍ່ມາທີ່ເປັນຮູບລົດ ແມ່ນແຖບທີ່ເຮົາສາມາດກົດຊອກ ຫຼື ເອີ້ນລົດເຊົ່າໄດ້ ໃນກໍລະນີທີ່ເຮົາຢາກເຊົ່າ. ແລະ ຕໍ່ມາແມ່ນແຖບທີ່ເປັນໄອຄອນຮູບຄົນ, ເຮົາສາມາດຊອກຫາ ຫຼື ເລືອກຄົນທີ່ຈະເປັນໄກນຳທ່ຽວເຮົາໄດ້. ຈະທ່ຽວໃສ ໃຫ້ຄິດຫາພວກເຮົາ migula.com ແລະ ຂອບໃຈທີ່ຮັບຊົມຈົນຈົບ.